ມີຫຼາຍໆຄົນຖາມຈ້ອຍມາວ່າ ຈ້ອຍ ເອົາ ຢູ່ບ້ານເຈົ້າຊ່ວງນີ້ມີໜໍ່ໄມ້ບໍ່? ເຫັນເຈົ້າໄປຫາໜໍ່ໄມ້ຕະຫຼອດ ຊ່ວງນີ້ເປັນຊ່ວງລະດູແລ້ງ ເປັນຫຍັງຄືວ່າມີໜໍ່ໄມ້? ຢາກຮູ້ວ່າຊັ້ນ. ມື້ນີ້ຈ້ອຍກໍຄືມາຕອບໃຫ້ຟັງເດີທຸກຄົນ. ກໍຄືໜໍ່ໄມ້ຢູ່ບ້ານຈ້ອຍຈະມີທຸກລະດູການເດີ. ໜໍ່ໄມ້ແຕ່ລະລະດູການເຮັດກິນຈະບໍ່ຄືກັນ ລົດຊາດກໍຈະບໍ່ຄືກັນເດີ. ຊຶ່ງມື້ນີ້ຈ້ອຍຈະມາອະທິບາຍໃຫ້ຟັງ ກໍຄືໜໍ່ໄມ້ຢູ່ບ້ານຈ້ອຍຈະມີສອງລະດູການ ກໍຄືຈະເປັນໜໍ່ໄມ້ລະດູຝົນ ແລ້ວກໍໜໍ່ໄມ້ລະດູແລ້ງ. ຊຶ່ງໜໍ່ໄມ້ລະດູແລ້ງນີ້ກໍຄືຈະອອກຕັ້ງແຕ່ທ້າຍເດືອນທັນວາຈົນຮອດເດືອນມິຖຸນາເດີທຸກຄົນ. ກໍຄືຈະອອກຕັ້ງແຕ່ເດືອນ 12 ຈົນຮອດເດືອນ 6 ຫຼືວ່າເດືອນ 7 ປະມານນີ້ນະ. ແລ້ວຫຼັງຈາກໝົດໜໍ່ໄມ້ລະດູແລ້ງແລ້ວ ຕໍ່ມາກໍຈະແມ່ນອອກໜໍ່ໄມ້ລະດູຝົນ. ໜໍ່ໄມ້ລະດູຝົນກໍຈະອອກຕັ້ງແຕ່ເດືອນມິຖຸນາຈົນຮອດເດືອນທັນວາ ເພາະວ່າມັນຈະມີຕະຫຼອດທັງປີເລີຍ ລວມໆກໍຄືມີຕະຫຼອດທັງປີ. ແລ້ວໜໍ່ໄມ້ແຕ່ລະລະດູນີ້ເຮັດກິນກໍບໍ່ຄືກັນເດີທຸກຄົນ ລົດຊາດກໍຈະບໍ່ຄືກັນ. ຄວາມແຕກຕ່າງກໍຈະແຕກຕ່າງຢູ່ບ່ອນທີ່ວ່າ ໜໍ່ໄມ້ລະດູແລ້ງນີ້ ເຮົາໄປເຮັດກິນນີ້ ຄືເຮົາກິນດິບກໍໄດ້ ກິນສຸກກໍໄດ້ ເຮົາບໍ່ຈຳເປັນຕ້ອງໄປຕົ້ມໃຫ້ມັນຈືດ ເພາະວ່າຊະນິດທີ່ຂົມມັນຈະຂົມແຮງ ຊະນິດທີ່ຫວານຈະຫວານແຮງ. ຜູ້ໃດທີ່ມັກກິນຂົມກໍກິນໄດ້ ຜູ້ໃດບໍ່ມັກກິນຂົມກໍຄືກິນບໍ່ໄດ້ ເພາະວ່າຄຳວ່າໜໍ່ໄມ້ຂົມຈະຂົມຄືຈັ່ງຢາພາລາເລີຍເດີທຸກຄົນ. ຄືຈະຂົມແຮງເລີຍນະ ເຮົາຈະຕົ້ມຈັ່ງໃດມັນກໍບໍ່ຈືດ ເພາະວ່າມັນເປັນຊະນິດໜໍ່ໄມ້ຂົມຢູ່ແລ້ວນະ. ຊະນິດໜໍ່ໄມ້ຫວານນີ້ກໍຄືເຮົາເຮັດແນວໃດກິນກໍຫວານ ຄືກິນດິບກໍຫວານ ກິນສຸກກໍຫວານ. ແຕ່ໜໍ່ໄມ້ຂົມນີ້ ຕອນມັນຢູ່ໃຕ້ດິນກໍຄືຈະຫວານ ພໍມັນໂຜ່ມາໜ້າດິນແລ້ວກໍຈະຂົມແບບນີ້ເດີ. ສ່ວນໜໍ່ໄມ້ລະດູຝົນ ອັນທີ່ຫຼາຍໆຄົນອັນນັ້ນ ກໍຄືໜໍ່ໄມ້ລະດູຝົນ ມັນຈະອອກຕັ້ງແຕ່ຕົ້ນເດືອນມິຖຸນາຈົນຮອດເດືອນທັນວາເດີທຸກຄົນ. ໜໍ່ໄມ້ລະດູຝົນຫັ້ນ ເຮົາເຮັດກິນກໍຄືຈະຕ້ອງຕົ້ມໃຫ້ມັນຈືດກ່ອນກິນ. ສ່ວນຢູ່ປະເທດໄທ ສ່ວນຫຼາຍເທົ່າທີ່ຈ້ອຍເຫັນ ເຂົາເຈົ້າບອກວ່າເອີ້ນໜໍ່ໄມ້ຂົມ. ທີ່ຈິງແລ້ວໜໍ່ໄມ້ລະດູຝົນນັ້ນ ຢ່າງເຊັ່ນ ໜໍ່ໄມ້ໄຫຼ ໜໍ່ໄມ້ໄຜ່ ນູ່ນນີ້ນັ້ນຫັ້ນ ຢູ່ບ້ານຈ້ອຍເຂົາຈະບໍ່ເອີ້ນຂົມເດີ ອັນນັ້ນເຂົາຈະເອີ້ນວ່າຫື່ນ. ອັນນັ້ນຫັ້ນເຮົາຈະຕົ້ມໃຫ້ມັນຈືດກ່ອນກິນເດ້. ແຕ່ວ່າໜໍ່ໄມ້ລະດູແລ້ງນີ້ ມັນຈະເປັນໜໍ່ໄມ້ທີ່ມັກອອກແຖວອາກາດເຢັນທຸກຄົນ ຄືຢ່າງເຊັ່ນປະເທດລາວ ກໍຄືຈະອອກຕັ້ງແຕ່ທາງພາກເໜືອຂອງລາວເດີ ທາງພາກເໜືອ ພາກກາງ ແລ້ວກໍພາກໃຕ້ຂອງລາວ ຈະບໍ່ຄ່ອຍມີຫຼາຍປານໃດເດີ ໜໍ່ໄມ້ລະດູແລ້ງ ເພາະວ່າມັນເປັນໜໍ່ໄມ້ທີ່ອອກຕາມແຖວອາກາດເຢັນ ກໍຄືປະເທດລາວຈະມີແຕ່ທາງພາກເໜືອສ່ວນຫຼາຍ ເພາະວ່າມັນຈະບໍ່ໄດ້ອອກຕາມຫ້ວຍເດ້ທຸກຄົນ ມັນຈະອອກຕາມພູຕາມຜາ ອອກຕາມປ່າແກ່ ປ່າພູເຂົາສູງແບບນີ້ນະ. ຄືເຮົາໄປຫາກິນນີ້ກໍຄືຄ່ອນຂ້າງຫາຍາກຢູ່ໃນຊ່ວງທີ່ມັນເລີ່ມອອກ ແຕ່ວ່າມັນຈະຫວານ ແຕ່ພໍມັນອອກໂຜ່ມາໜ້າດິນເທົ່ານັ້ນແຫຼະ ຈະຮູ້ເລີຍວ່າລົດຊາດມັນຈະຂົມແຮງ. ແຕ່ວ່າຊະນິດທີ່ຫວານກໍຫວານ ບໍ່ແມ່ນວ່າມີແຕ່ຊະນິດຂົມຢ່າງຈ້ອຍວ່າແຫຼະ ມັນມີຫຼາຍຊະນິດນະທຸກຄົນ ຈະມີທັງຊະນິດຫື່ນ ຊະນິດຂົມ ແລ້ວກໍຊະນິດຫວານ. ແຕ່ລະຊະນິດນີ້ກໍຄືລົດຊາດຈະບໍ່ຄືກັນ ເຮັດກິນກໍບໍ່ຄືກັນ. ຄືໜໍ່ໄມ້ທີ່ກິນໄດ້ດົນສຸດເທົ່າທີ່ຈ້ອຍເຄີຍກິນມາ ກໍຄືຈະເປັນໜໍ່ໄມ້ຂົມນີ້ແຫຼະ. ເຮົາສາມາດກິນສອງມື້ສາມມື້ຕິດກໍໄດ້ ແຕ່ວ່າມັນຈະຂົມ ແຕ່ວ່າບໍ່ເຮັດໃຫ້ວ່າຮູ້ສຶກເຈັບທ້ອງ. ແຕ່ໜໍ່ໄມ້ຫວານນີ້ຄື ຄັນເຮົາກິນສອງມື້ສາມມື້ຕິດນີ້ຈະຮູ້ສຶກເລີຍເຈັບທ້ອງ ເພາະວ່າມັນເປັນໜໍ່ໄມ້ຊະນິດຫວານ. ຈັ່ງຊັ້ນເຂົາຈັ່ງບອກວ່າ ຫວານເປັນລົມ ຂົມເປັນຢາ. ອັນນີ້ກໍຄ້າຍໆ ໜ້າຈະເປັນຢູ່ ກໍໜ້າຈະແມ່ນຢູ່ທຸກຄົນ ເພາະວ່າຂົມນີ້ເຮົາກິນຈັກມື້ກໍໄດ້ ແຕ່ວ່າຫວານນີ້ກິນດົນບໍ່ໄດ້ ເພາະວ່າກິນໄປດົນແລ້ວມັນກໍຈະເຮັດໃຫ້ຮູ້ສຶກແບບວ່າບໍ່ສະບາຍທ້ອງນູ່ນນີ້ນັ້ນ. ແລະເປັນໜໍ່ໄມ້ທີ່ແບບຄ່ອນຂ້າງຫາກິນຍາກນະ ໜໍ່ໄມ້ລະດູແລ້ງນີ້. ໂດຍລວມກໍຄືຈະມີແຄ່ນີ້ແຫຼະ. ຜູ້ໃດຢາກຮູ້ອີ່ຫຍັງກໍສາມາດຄອມເມັນຖາມໄດ້ ແຕ່ວ່າຈ້ອຍຕອບນີ້ກໍອາດຈະບໍ່ລາຍລະອຽດພໍທຸກຄົນ. ແຕ່ວ່າມື້ໜ້າຜູ້ໃດຖາມອີ່ຫຍັງມາກໍຊິຕອບໃຫ້ອີກເທື່ອໜຶ່ງ. ແລ້ວພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຈ້ອຍກໍຊິໄດ້ຂໍຈົບສ່ຳນີ້ເດີ. ແລ້ວພົບກັນໃໝ່ຄລິບໜ້າ. ວ່າແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີທຸກຄົນ.